ບັດນີ້ຖືວ່າເວລາສອບເສັງ ເຮົາຈະຕອບຂະໜານຕອບຫົວບົດຄະນິດສາດ ມ.7 ແບບໃດ? ອັນນີ້ກໍເກຕົວຢ່າງວິທີການຕອບຂະໜານຕອບເວລາເສັງພາກຮຽນທີ 2. ຕົວຢ່າງ ໃຫ້ A ເທົ່າກັບ 1 2 3 8 ແລ້ວຄ່າເດເຕີມິນັນຂອງ A ເທົ່າກັບຂໍ້ໃດ? ມັນຈະມີເປັນຂໍ້ໃຫ້ເລືອກກໍຄື ຂໍ້ ກ 2 ຂໍ້ ຂ -2 ຂໍ້ ຄ 3 ຂໍ້ ງ 4. ສະນັ້ນເວລານີ້ມັນເປັນຄຳຖາມ ແລະ ມີຄຳຕອບ ແລ້ວເຮົາຊິເລືອກວິທີໃດທີ່ຈະຕອບໄດ້? ສະນັ້ນງ່າຍໆທີ່ອາຈານຈະພາພວກເຮົາໄປແກ້ເລີຍ ວິທີງ່າຍໆກໍຄື ບົດແກ້ A ເທົ່າກັບ 1 2 3 8 ຢູ່ໃນນີ້ຈະເປັນເດເຕີມິນັນຂອງ A ເທົ່າກັບ 1 2 3 8 ຈະເທົ່າກັບ 1 ຄູນໃຫ້ 8 1 ຄູນ 8 ແລ້ວກໍລົບໃຫ້ 3 ຄູນ 2 3 ຄູນ 2 ເທົ່າກັບ 1 ຄູນໃຫ້ 8 ເທົ່າກັບ 8 3 ຄູນ 2 ເທົ່າກັບ -6 ສະແດງວ່າ 8 ລົບອອກ 6 ເຫຼືອ 2 ສະແດງວ່າຄຳຕອບຂອງເຮົາຈະສາມາດຕອບໄດ້ເປັນຂໍ້ ກ. ຢູ່ໃນທີ່ນີ້ເຮົາຈະໝາຍຢູ່ໃນຄຳຕອບເລີຍວ່າຂໍ້ ກ. ຢູ່ໃນນີ້ເຮົາສາມາດຕອບແບບນີ້. ອັນນີ້ແມ່ນຮ່ວມການແກ້ຢູ່ໃນຫ້ອງສອບເສັງທີ່ງ່າຍທີ່ສຸດ ແລະ ຕ້ອງໃຊ້ເວລາສັ້ນທີ່ສຸດທີ່ເຮົາຈະຕ້ອງໄດ້ໃຫ້ຄຳຕອບໄດ້. ອັນນັ້ນແມ່ນການຕອບຢູ່ໃນຫ້ອງບົດສອບເສັງ IB.